ສະບາຍດີ FC ຝັ່ງລາວ ແລະ ຝັ່ງໄທເນາະ. ມື້ນີ້ກໍຊິພາໄປຫາແມງຈີນູນເນາະ ເພາະວ່າແຖວປ່ານີ້ ຍາມໜ້າຝົນນີ້ມັນກໍຈະມີຫຼາຍຢ່າງທີ່ເຮົາຊິຫາເນາະ ແມ່ນຈະເປັນແມງຈີນູນ ຫຼືວ່າຈີລໍ ນີ້ ກໍຄືຈີລໍນີ້ ມີແຕ່ໂຕໃຫຍ່ໆນີ້ ໄດ້ມາແລ້ວເນາະ ຂຸດມາແລ້ວ. ໄປ ນີ້ກໍຈະເປັນຮູແມງຈີນູນນັ້ນເອງເນາະ ເຮົາກໍຊິຂຸດແຫຼະ. ນີ້ ຢູ່ແຖວປ່າ ທຳມະຊາດເຢັນດີ. ນານທີ່ເຮົາບໍ່ໄດ້ຖ່າຍຄລິບເອງເນາະ ມື້ນີ້ກໍຈະເປັນມືກ້ອງເອງເນາະ. ໂອ້ ຖ່າຍຄລິບມາກັບນ້ອງຊາຍ ຊິໃຫ້ເພິ່ນຈັບກ້ອງ. ຫຼັງຈາກດົນແລ້ວທີ່ແບບບໍ່ໄດ້ອອກເວົ້າເອງ ຖ່າຍຄລິບເອງເນາະ ມີແຕ່ເພິ່ນຈັບກ້ອງແລ້ວກໍຖ່າຍ ເພາະວ່າມີຫຼາຍຢ່າງທີ່ເຮົາຄຽດໃຫ້ເພິ່ນເນາະ ແຕ່ເຂົາບໍ່ໄດ້ໃສ່ໃຈດອກ ເພາະວ່າ ຄືເຂົາເວົ້າແຫຼະ ຄັນເຂົາຮັກເຂົາອາດຊິໃສ່ໃຈເຮົາມາກເນາະ ແຕ່ອັນນີ້ເຖິງຊິຄຽດສ່ຳໃດເຂົາກໍບໍ່ບົ່ນດອກ. ບໍ່ຮູ້ວ່າຊິໄດ້ຫຼືບໍ່. ມັນແມ່ນບໍ່ນີ້? ນີ້ ແມ່ນຢູ່ບໍ່? ສຽມກໍໄດ້. ເອົາມາດູກ່ອນ. ນີ້ ເຫັນບໍ່? ສີມັນຊິເປັນແນວນີ້. ໂອ້ ຍຸງເຍອະໆຢູ່ ຄວາມຫຼາຍນີ້ກໍໄດ້ແລ້ວເນາະ ໂຕໜຶ່ງ. ໄປ ໄປຫາໝ່ອງໃໝ່. ເຮົາຊິເຂົ້າປ່ານີ້ແລ້ວເນາະ ວ່າຊິໄດ້ຫຼືບໍ່. ໄປ ໄປເລີຍ. ເອີ ສຽມ ໂອ້ຍ ຕາຍແຄ່ນັ້ນ ເປັດເຮົາກໍມາເຫັນອີກແລ້ວ ມື້ນີ້ກະ ໂອ້ໂຫ ໂອ້ໂຫ ເອີ ນີ້ ເພາະວ່າຍາມນີ້ກະຫາແນວກິນ ມັນຈະເປັນຫຍັງ ແຕ່ວ່າຝົນຕົກແລ້ວຍຸງມັນຫຼາຍ ອອກຫຼາຍຫະ. ຜູ້ມືກ້ອງອີກ ແຮງບໍ່ໄດ້ໃສ່ຊົງຊະ. ນີ້ ເຫັນບໍ່? ໄດ້ອີກແລ້ວເນາະ ອັນນັ້ນກໍຍັງຢູ່. ເຮົາຊິຫາໃຫ້ເຕັມກະປຸກນີ້ຊະຫັ້ນນະເນາະ ວ່າຊິໄດ້ຫຼືບໍ່. ແຕ່ຊົງຊິບໍ່ໄດ້ດອກ ເພາະວ່າຍຸງມັນຫຼາຍອີ່ຫຼີ. ໄປ ປິດກ້ອງ. ອັນນີ້ຈະເປັນຂົວທີ່ບ່ອນເຮົາໄຕ່ເນາະ ເພາະວ່າຍາມນີ້ກະມັນມີນ້ຳ ກະຜູ້ໃດຂີ້ຄ້ານລົງນ້ຳກະໄຕ່ຂົວນີ້ແຫຼະ. ໄປ ໄປໄຕ່ຂົວ ຊິໄປຝັ່ງນັ້ນເນາະ ເພາະວ່າຝັ່ງນີ້ບໍ່ໄດ້ ຄືວ່າບໍ່ເຫັນຫັ້ນແຫຼະ. ນີ້ ນ້ຳມີແຕ່ສິວ. ໄປ ດຽວເຮົາຊິໄປເບິ່ງຝັ່ງຕົວນີ້ຕໍ່ເນາະ. ມາ ຕອນນີ້ກໍເຫັນອີກແລ້ວ. ໂອ້ ອັນນີ້ຈັກຈັ່ນຕາຍ. ເອີ ນີ້ ຖືວ່າມັນບໍ່ໄດ້ຢູ່ລົບ ເອີ ໄດ້ແລ້ວເນາະ. ໄປ ໄປຫາໝ່ອງໃໝ່. ເຫັນອີກແລ້ວເນາະ ເພາະວ່າເຂົາເຈົ້າຫາຂຸດແລ້ວອາດຈະບໍ່ໄດ້ຫຼາຍ ເພາະວ່າເຂົາເຈົ້າຂຸດແລ້ວເນາະ. ນີ້ ເອົາມາດູ ເປັດເນາະ ມັນກໍຈະບໍ່ໄດ້ແກ່ແນ່ເນາະ ມັນກໍຈະອ່ອນໆແນ່ນີ້. ສວຍງາມເລີຍ ເປັນຕາກິນ. ນີ້ກໍຈະເຫັນແບບນີ້ກໍຈະແມ່ນແລ້ວແຫຼະ ເປັນຮູປ່ອງໆນີ້ແມ່ນແລ້ວແຫຼະ. ໂອ້ ເພິ່ນຊິຂຶ້ນໄປເອົາຈັກກະຈັ່ນ ແມງງ່ວງເນາະ. ໂອ້ ໂອ້ ມັນຍ່າງນີ້ນະ ບໍ່ໄດ້. ໄດ້ອີກແລ້ວ ນີ້ ເຫັນບໍ່? ຢູ່ບ້ານຫັ້ນຫາຫຍັງກໍໄດ້ອັນນັ້ນເນາະ. ອັນນີ້ຈະເປັນແມງ ນີ້ ເຫັນອີກແລ້ວ. ບາງທີອາດຈະຊິໄດ້ເນາະມື້ນີ້ເນາະ ເພາະວ່າເຫັນຢູ່ເລື້ອຍໆນີ້ ນີ້ ເອົາມາໃກ້ໆດູກ້ອງ. ນີ້ ໂຕໃຫຍ່ເຕີບເນາະນີ້. ໂອ້ ຍຸງຫຼາຍ. ໄປ ໄປຫາເບິ່ງມາ. ໂອ້ຍ ນີ້ ໄດ້ແລ້ວເນາະ. ປ້າ ມື້ນີ້ກໍຖືວ່າໂຊກດີເນາະ ໄດ້ເຫັນເຫັດອີກບັດນີ້. ໄປ ດຽວຊິເກັບໃຫ້ເບິ່ງເນາະ. ໂອ້ໂຫ ຍຸງ. ປ້າ ມື້ນີ້ກໍຖືວ່າໂຊກດີໄດ້ເຫັນເຫັດເນາະ. ໄປ ຖ່າຍຫັ້ນແຫຼະ. ນີ້ ໂອ້ ມືກ້ອງກໍອາດຈະຈັບກ້ອງບໍ່ເປັນແດ່ເນາະ. ນີ້ ສຳລັບ FC ໃດທີ່ເບິ່ງນີ້ ຄືແບບດີໃຈນະ ສຳລັບ FC ທີ່ລົງຄລິບເທື່ອໃດກໍຍັງຄອມເມັນ ແລ້ວກໍກົດຕິດຕາມ ກົດໃຈ ກົດໄລໃຫ້ເນາະ. ຍັງດີໃຈໄດ້ເຮັດຄລິບ ສຳລັບນີ້ ອາດຈະເວົ້າບໍ່ເປັນແດ່ເນາະ ບໍ່ເປັນຫັ້ນແຫຼະ ມືໃໝ່ ມືໃໝ່ກໍມືໃໝ່ຊະ. ນີ້ ເຫັດຂາວແກງແຊບໆ ນີ້ ຫອມເນາະ. ໂອ້ ຍັງອ່ອນຢູ່ເດ້ຊິເຈົ້າ. ໄປ ໄປຫາໝ່ອງໃໝ່. ມາ ເຫັນອີກແລ້ວເນາະ. ມາມື້ນີ້ກໍຖືວ່າໄດ້ຫຼາຍຢ່າງ ບໍ່ຮູ້ວ່າຊິໄດ້ຫຍັງແດ່ ອາດຈະໄດ້ເຫັດປວກເນາະ ເພາະວ່າເຂົາເຈົ້າວ່າມັນອອກແລ້ວເນາະ ຄືຊິໄດ້ຢູ່ດອກນະ. ບໍ່ຮູ້ວ່າມື້ນີ້ຊິພໍ້ຫຍັງແດ່. ໂອ້ ໂຕໃຫຍ່ເລີຍນີ້ ເບິ່ງນີ້. ໄປ ຕອນນີ້ເຮົາເຫັນຈັກກະຈັ່ນເນາະ ບໍ່ຮູ້ວ່າຊິຕີເອົາ ຫຼືວ່າຊິຄຸບເອົາບໍ່? ຄຸບເອົາບໍ່? ເບິ່ງ ເອົາໄປເກືອບ. ກໍຄືບໍ່ໄດ້ ໄປ. ນີ້ ໄດ້ແລ້ວເນາະ. ໄປ ດຽວເຮົາຊິເຂົ້າປ່າໂຕນີ້ເນາະ. ນີ້ ບໍ່ ໂອ້ ຍັງໂຕດຽວ. ພຸ້ນ ເບິ່ງນີ້ ມັນເລີ່ມຈະແຂງແລ້ວເນາະ ມັນບໍ່ໄດ້ອ່ອນແລ້ວ ໂຕອ່ອນໂຕແຂງໄປ. ເທົ່າໃດ ປ້າ ເລີ່ມເຫັນແລ້ວລະ. ອັນນີ້ກໍແມ່ນ ອັນນີ້ກໍແມ່ນ ນັ້ນກໍແມ່ນເນາະ ເພາະວ່າມັນເລີ່ມເຫັນຫຼາຍແລ້ວ. ເຂົ້າປ່າໂຕນີ້ເນາະ ສຽມກໍມີແຕ່ເອັກຫຼຸດອອກ ແຕ່ມັນກໍຖ່າຍໄດ້. ຮ້ອນຈົນວ່າສີ ນີ້ໄດ້ແລ້ວເນາະ ປິດກ່ອນ. ນີ້ ມີແຕ່ໂຕໃຫຍ່ເດນີ້. ເຮົາຈະຫາໃຫ້ເຕັມກະປຸກນີ້ແຫຼະເນາະ ພໍກິນໄດ້ຄັນເຕັມ. ນີ້ຖືວ່າໄດ້ຫຼາຍຢູ່ ປິດກ່ອນ. ມາມື້ນີ້ກໍບໍ່ໄດ້ເສຍທ່ຽວນີ້ ໄດ້ຫຼາຍຢູ່ເນາະ. ນີ້ ມີແຕ່ໂຕໃຫຍ່ໆເດ້ ນີ້ ຊິເຄິ່ງກະປຸກແລ້ວວ່າຊັ້ນຊະ. ນີ້ ໂອ້ ຫຼາຍຢູ່. ໄປ ດຽວຊິໄປຫາໃໝ່. ນີ້ເນາະ ຈິລໍກໍເລີ່ມໃຫຍ່ແລ້ວ ເບິ່ງ ແມ່ນຈິລໍ ນີ້ຂະໜາດບໍ່ໄດ້ຮອດຊົ່ວໂມງສ່ຳໃດກໍໄດ້ຫຼາຍຢູ່ເນາະ. ນີ້ ສົມຄວນແຫຼະ. ໂອ້ ມັນຊິເຄິ່ງກະປຸກໜ້ອຍກໍສ່ຳຊິກິນແຫຼະ ດຽວ. ນີ້ ໂຕໃຫຍ່ ເບິ່ງນີ້ ເຫັນບໍ່ ໃຫຍ່ຈັງເລີຍນີ້. ຫຍັບໄປເດີ ຫຍັບໄປເດີ. ນີ້ ສຳລັບ ອັນນີ້ກໍຄືຊີວິດຈິງທີ່ ນະ ປັດຈຸບັນນີ້ເນາະ ບໍ່ແມ່ນຖ່າຍຄລິບຢ່າງດຽວເດີ ອັນນີ້ກໍຄືຫາກິນເນາະ ເພາະວ່າບໍ່ມີແນວກິນ. ເບິ່ງນີ້ ນີ້ ຄວາມຈົນ ຄວາມທຸກ ເກີບກໍມັດເອົານີ້ ໄປໄດ້ນີ້ ຫຍັບມາໃກ້ໆດູ. ອັນນີ້ກໍຄືເກີບທີ່ເຮົາໃສ່ ບໍ່ມີເງິນຊື້ເນາະ ຄວາມທຸກເວົ້າມາແລ້ວກໍ ມາແລ້ວ ດຽວກ່ອນອີກ ກໍກັດແລ້ວ. ໂອເຄ ມື້ນີ້ກໍຖືວ່າໄດ້ຫຼາຍຢູ່ເນາະນີ້ ກໍສ່ຳນີ້ແຫຼະ ເພາະວ່າປິດຄລິບກ່ອນ ເພາະວ່າແບັດຊິເບິດເນາະ ຍັງຊິຫາຕໍ່ ແຕ່ວ່າແບັດເບິດແລ້ວ ກໍໄດ້ຫຼາຍຢູ່ນີ້ ໃນກະປຸກແດ່ເນາະ. ຈັ່ງໃດ FC ຜູ້ໃດທີ່ຢາກກໍຄອມເມັນມາເດີນີ້ ໄດ້ຫຼາຍ ມັນຈະເປັນເປັດເບີ ນີ້ ອັນນີ້ຈະເປັນຜັກເນາະ ຜັກ ອັນນັ້ນ ໃບຕະໂມບນັ້ນເອງ ຈະເປັນຫວ່ານຕະໂມບນັ້ນນີ້ເນາະ ສາມາດກິນໄດ້ເນາະ ເພາະວ່າກິນກັບແກງໜໍ່ໄມ້ນີ້ແຮງຄັກ ນີ້ ຍຸງຫຼາຍ ນີ້ໄດ້ຫຼາຍຢ່າງ ມັນຈະເປັນເຫັດ ເມື່ອກີ້ກໍໄດ້ເຫັດແດ່ ແລ້ວກໍຜັກນີ້ເຮົາມັກກິນສຸດໆເນາະ ເພາະວ່າບໍ່ມີດອກໂປຕົງໂປຕີນເນາະ ແຕ່ວ່າມັນມັກເນາະ ຄືຊິບໍ່ມີດອກໂປຕີນນະ ນີ້ ລວກກິນກັບແຈ່ວນີ້ເຮົາມັກຂະໜາດນະ ຫອມ ມັນເປັດນະ ແຮງຈຸຕີ ເຕືອບໆນະ ແຮງຈຸຕີ ມັນຈະອ່ອນປາເຢີະ ນີ້ ສຳລັບເຮົາຫັ້ນມັກກິນ ບໍ່ຮູ້ດອກວ່າຊິມີໂປຣຕີນຫຼືບໍ່ເນາະ ແຕ່ກໍກິນ ເຫັນບໍ່ ເຮົາຈຶ່ງຈ່ອຍ ບໍ່ເຄີຍກິນຂອງຫຼູໆລາໆດອກ. ອັນນີ້ກໍແມງຈີນູນທີ່ເຮົາໄດ້ນັ້ນລະ ຊິເຕັມກະປຸກແລ້ວ ໄປ ມັນຊິຫາຕໍ່ເລາະເມືອເລີຍຢູ່. ຈັ່ງໃດກໍຝາກຈົບຄລິບເທົ່ານີ້ນະ ສຳລັບ FC ໃດກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງເຮົາແດ່ເດີ. ຂອບໃຈຫຼາຍໆ FC ທຸກຄົນທີ່ຄອຍຊັບພອດ ແລະ ຕິດຕາມເຮົາມາໂດຍຕະຫຼອດເນາະ. ນີ້ ໄປ ບັນຍາກາດ ໂອ້ ມ່ວນຄັກນີ້ ໂອ້ ຈະເປັນຖຽງນາເຂົາເຈົ້າເນາະ ລາວເຂົາເນາະ ຈະເປັນຫົນທາງເມືອລະ ຊິເມືອລະ. ໂອ້ ມື້ນີ້ກໍໄດ້ຫຼາຍຢ່າງ ມັນຈະເປັນຜັກ ຫຼືວ່າເຫັດເນາະ ບໍ່ໄດ້ເສຍທ່ຽວ. ອັນນີ້ກໍສາມາດກິນ ພໍກິນແຫຼະ ເພາະວ່າຄອບຄົວເຮົາກໍບໍ່ໄດ້ຫຼາຍເນາະ. ນີ້ ຜັກອັນນີ້ຈະເປັນຜັກອັນນະ ເຂົາເອີ້ນວ່າ ຜັກຫວ່ານໂຕໂມບນັ້ນເອງເນາະ. ກິນກັບແກງໜໍ່ໄມ້ນີ້ເຮົາມັກເນາະ ສຳລັບຜູ້ໃດທີ່ມັກກໍຄືແຊບ ສຳລັບເຮົານະ ມັກແທ້ໆ ກໍຄືແຊບເນາະ ເພາະວ່າກິນຫອມ ກິນດິບກໍສາມາດກິນໄດ້ເນາະ. ນີ້ ລວກກິນກັບແຈ່ວນີ້ແຮງແຊບເນາະ. ນີ້ ແມງຈີນູນກໍໄດ້ຫຼາຍ ຊິເຕັມກະຕຸກແລ້ວຊະ ແຕ່ວ່າແບັດຊິເບິດ ເຮົາຊິປິດຄລິບແລ້ວກໍຊິເມືອເນາະບັດນີ້. ໄປເດີ.